ສະບາຍດີ, ມື້ນີ້ບ່າວແກ່ນ້ອຍສະເໜີເມນູຜັດກະເພົາເດີ. ເວົ້າກັນຕັ້ງແຕ່ມື້ຄືນນີ້ພຸ້ນແຫຼະກັບເມຍຫັ້ນ ວ່າຕອນເຊົ້າຊິເຮັດຜັດກະເພົາກິນຕອນເຊົ້າເລີຍ. ເຮັດກິນຕອນເຊົ້າແລ້ວກໍຊິແບ່ງໄປບ່ອນເຮັດວຽກນຳ. ຫຼັງຈາກທີ່ລ້າງຜັກລ້າງເຄື່ອງລຽບຮ້ອຍ ກໍຂໍຕຳໝາກພິກກ່ອນເດີຄາວໜຶ່ງ. ຕຳໝາກພິກເພື່ອບໍ່ໃຫ້ມັນກະເດັນນີ້ກໍຕ້ອງໃສ່ຜົງຊູລົດຫຼາຍໆ. ອັນນີ້ບໍ່ແມ່ນສູດຕາຍໂຕ ເປັນຄວາມມັກສ່ວນໂຕພີ່ນ້ອງ. ເຊົ້ານີ້ທຸກຄົນໄດ້ຫຍັງກິນນໍ? ຖ້າບໍ່ທັນມີແນວກິນ ມາກິນຜັດກະເພົານຳກັນເດີ. ຂັ້ນຕອນນີ້ບ່າວແກ່ນ້ອຍກໍຂໍຫັ່ນຫອມຫົວໃຫຍ່ກ່ອນ, ສ່ວນເມຍກໍເປັນຜູ້ຕາກເຄື່ອງ. ການເຮັດວຽກນີ້ຊິບໍ່ໄດ້ແບ່ງກັນເດີ, ອັນໃດຊ່ອຍກັນໄດ້ກໍຊ່ອຍກັນເນາະ. ລາວຕາກເຄື່ອງ ບ່າວແກ່ນ້ອຍກໍເຮັດກິນ, ປ່ຽນກັນໄປຈັ່ງຊີ້ຫັ້ນແຫຼະ. ລະຫວ່າງຕາກເຄື່ອງກໍໃຫ້ກຳລັງໃຈເພິ່ນກ່ອນບາດໜຶ່ງ. ມາບັດນີ້ ບ່າວແກ່ນ້ອຍກໍທອດໄຂ່ດາວກ່ອນ, ກໍຊິທອດໄຂ່ດາວນີ້ໄວ້. ໄຂ່ດາວນີ້ກໍເມຍມັກສຸກໆ, ຜົວມັກບໍ່ສຸກ, ແຕ່ສຸດທ້າຍບ່າວແກ່ນ້ອຍກໍເຮັດແບບສຸກໆ, ຕັດບັນຫາໄປເນາະ. ເພິ່ນມັກແນວໃດເຮົາກໍຕ້ອງມັກນຳຫັ້ນລະ. ບໍ່ໄດ້ໃຈເຮົານີ້ກໍຢ່າ, ແຕ່ເອົາໃຈເພິ່ນເອົາໄວ້ກ່ອນ. ນີ້ເປັນຈັ່ງໃດ ໄຂ່ດາວບ່າວແກ່ນ້ອຍ ເປັນຕາແຊບບໍ່? ແຕ່ວ່າໄຂ່ແດງຫັ້ນແຕກໝົດແລ້ວ. ນີ້ ສຸກພໍບໍ່ນໍປານນີ້? ໄຂ່ດາວສຸກແລ້ວກໍຊິທຳການຜັດກະເພົາຕໍ່ເນາະ. ນ້ຳມັນນີ້ກໍນ້ຳມັນຈາກທອດໄຂ່ດາວຫັ້ນລະ. ກໍຊິມາຂົ້ວພິກຂົ້ວກະທຽມໃຫ້ມັນຫອມໆກ່ອນ. ຫຼັງຈາກນັ້ນກໍໃສ່ຫອມຫົວໃຫຍ່ລົງໄປເລີຍ. ນີ້ ຢາກບອກທຸກຄົນເລີຍເນາະວ່າກິ່ນນັ້ນຫອມຕະຫຼົບກົບກວມຈາມປິດຈາມປີເລີຍຢູ່ໃນຫ້ອງຫັ້ນ. ເປັນຈັ່ງໃດອັນນັ້ນ? ພໍຫອມຫົວໃຫຍ່ສຸກແລ້ວ ກໍຊິເອົາຊີ້ນໝູສັບຂອງເຮົາລົງໄປເລີຍເນາະ. ກໍຊິຂົ້ວລວນຈົນໃຫ້ໝູສຸກຫັ້ນແຫຼະ. ພໍໝູສຸກປຸບ ບ່າວແກ່ນ້ອຍກໍຊິປຸງປັບ, ກໍຊິໃສ່ນ້ຳຕານ, ຜົງຊູລົດ, ຜົງຊູໃຈ, ຂະນໍ, ຊອດຫອຍ, ກະນ້ຳປູນ້ຳປາຫັ້ນລະ, ຕາມເຄື່ອງປຸງແບບມາດຕະຖານເລີຍຫັ້ນແຫຼະ. ສ່ວນລົດຊາດກະແລ້ວແຕ່ຜູ້ໃດມັກເດີ. ສ່ວນບ່າວແກ່ນ້ອຍນີ້ກະມັກຫວານໆນົວໆໜ້ອຍໜຶ່ງ. ນີ້ ພໍປຸງໄດ້ທີ່ ຊີມມັນແຊບແລ້ວ, ຂັ້ນຕອນສຸດທ້າຍກໍເປັນຫຍັງໄປບໍ່ໄດ້ເນາະ, ກໍຄືການໃສ່ຜັດກະເພົາ. ຜັດກະເພົານີ້ກໍຕ້ອງມີຜັດກະເພົານີ້ລະ. ພໍໃສ່ຜັດກະເພົາແລ້ວ ຢາກບອກເລີຍວ່າຫອມແຮງເນາະ, ກິນກັບເຂົ້າສວຍຮ້ອນໆ